ສະບາຍດີ ພວກນ້ອງນັກຮຽນຊັ້ນມັດທະຍົມຕົ້ນ ແລະ ມັດທະຍົມປາຍ ຫຼື ນັກສຶກສາຜູ້ທີ່ກຳລັງຮຽນຢູ່ຊັ້ນຕົ້ນ, ຊັ້ນກາງ, ຊັ້ນສູງ ໄປຮອດມະຫາໄລ, ຜູ້ທີ່ກຳລັງສຶກສາຢູ່ ແລະ ຜູ້ທີ່ຍັງບໍ່ທັນຮູ້ວິທີການຄິດໄລ່ຄະແນນຢູ່ໃນຕາຕະລາງ Excel ເນາະ. ມື້ນີ້ອາຈານຈະມາສອນວິທີຄິດໄລ່ຄະແນນຢູ່ໃນຕາຕະລາງ Excel ວ່າ ເຮົາຄິດໄລ່ຄະແນນລວມ ເຮົາຈະຄິດໄລ່ແນວໃດ, ເຮົາຄິດໄລ່ຄະແນນສະເລ່ຍ ຫຼື ຈະຄິດໄລ່ແນວໃດ, ຈັດທີ່ເຮົາຈະຈັດແນວໃດ ແລະ ຜູ້ທີ່ຕົກຈາກວິຊາເຮົາເຮັດແນວໃດ ເຮົາຈະຮູ້ເນາະ. ສຳຄັນ ແລະ ຈຳເປັນ ຜູ້ທີ່ກຳລັງເປັນນັກສຶກສາ, ຜູ້ທີ່ກຳລັງຮຽນຢູ່ໂຮງຮຽນສາມັນນັ້ນຕ້ອງຮູ້. ໂດຍສະເພາະແມ່ນຜູ້ທີ່ກຳລັງຈະໄປເປັນຄູສອນ, ໄປເປັນອາຈານສອນຢູ່ໃນໂຮງຮຽນໃດໜຶ່ງ, ຢູ່ໃນໂຮງຮຽນແຫ່ງໜຶ່ງເນາະ, ຈຳເປັນຕ້ອງໄດ້ຮູ້ວິທີການຄິດໄລ່ຄະແນນຂອງນັກຮຽນ ແຕ່ລະເດືອນ, ແຕ່ລະປີເນາະ, ຕ້ອງໄດ້ຮູ້ວິທີຄິດໄລ່ວ່າ ຄະແນນລວມຂອງແຕ່ລະເດືອນນັ້ນ ຜູ້ໃດທີ່ໄດ້ຄະແນນຫຼາຍກວ່າ, ຜູ້ໃດທີ່ໄດ້ຄະແນນສະເລ່ຍຫຼາຍກວ່າ ແລະ ຜູ້ໃດທີ່ໄດ້ທີໜຶ່ງ ທີສອງ ທີສາມເນາະ ການຈັດທີ່ ແລະ ຜູ້ໃດທີ່ວ່າຕົກຫຼາຍກວ່າ, ຜູ້ໃດທີ່ວ່າບໍ່ໄດ້ຕົກ ແລະ ຜູ້ໃດທີ່ວ່າໄດ້ເສັງຂຶ້ນ. ອັນນີ້ກໍແມ່ນຂຶ້ນກັບຜູ້ທີ່ຄິດໄລ່ຄະແນນເນາະ. ຢູ່ໃນນີ້ອາຈານຍົກຕົວຢ່າງຢູ່ຕາຕະລາງທີ່ພວກເຮົາເຫັນນຳກັນນີ້ເນາະ. ອັນນີ້ນີ້ມີຫຼາຍໆວິຊາ ແຕ່ວ່າອາຈານຈະຍົກປະມານເຈັດແປດວິຊາມາຍົກຕົວຢ່າງເບິ່ງ, ລອງເບິ່ງຢູ່ຄະແນນລວມຕົວນີ້ ລອງມາຢູ່ນີ້ນັ່ງເນາະ. ຄະແນນສະເລ່ຍຕົວນີ້ບໍ່ມີຫຍັງ, ທີ່ບໍ່ມີຫຍັງ. ອັນນີ້ ຕົວນີ້ແມ່ນຕົກຈາກວິຊາ. ນີ້ພວກນ້ອງໄປເບິ່ງ ໜຶ່ງນີ້ອາຈານໃສ່ວ່າວິຊາຄະນິດສາດ ແຕ່ວ່າອາຈານໃສ່ແຕ່ພາສາລາວ, ອາຈານໃສ່ແຕ່ລາວເນາະ. ຕໍ່ໄປວິຊາທີສາມພາສາອັງກິດ ແຕ່ວ່າອາຈານໃສ່ແຕ່ອັງກິດ. ຕໍ່ໄປວິຊາຟີຊິກສາດ ອາຈານໃສ່ແຕ່ຟີຊິກ. ຕໍ່ໄປວິຊາເຄມີສາດເນາະ, ອັນນີ້ເຄມີສາດ. ອັນນີ້ວິຊາຊີວະສາດ. ອັນນີ້ວິຊາສິລະປະດົນຕີເນາະ, ສິລະປະດົນຕີ ແຕ່ອາຈານໃສ່ແຕ່ດົນຕີ. ອັນນີ້ວິຊາສິລະປະກຳເນາະ, ສິລະປະກຳ. ອັນນີ້ມີວິຊາ ICT ເນາະ. ນອກຈາກນັ້ນຍັງມີຫຼາຍໆວິຊາເນາະ, ຄືຍັງມີວິຊາປະຫວັດສາດ, ພູມສາດເນາະ, ພູມສາດ, ວິຊາຊີບພື້ນຖານບໍ, ຍັງມີຫຼາຍໆວິຊາ ແຕ່ວ່າອາຈານຍົກຕົວຢ່າງປະມານເຈັດແປດວິຊານີ້ມາໃຫ້ເຮົາເບິ່ງນຳກັນເນາະ ວ່າວິທີການຄິດໄລ່ນັ້ນເປັນຄືແນວໃດ. ຕົວຢ່າງວ່າເວລາທີ່ພວກເຮົາເນາະ ເອົາຄະແນນລົງໄປພິມໃສ່ຢູ່ໃນຕາຕະລາງ Excel ນີ້ແລ້ວ, ຫຼັງຈາກນັ້ນເຮົາຢາກຮູ້ວ່າຄະແນນລວມນີ້ໄດ້ເທົ່າໃດ, ຄະແນນສະເລ່ຍນີ້ໄດ້ເທົ່າໃດນະ, ເຮົາມາເບິ່ງນຳກັນເບິ່ງ. ເຮົາເບິ່ງອັນນີ້ແມ່ນຂອງຜູ້ທີໜຶ່ງເນາະ, ຜູ້ທີໜຶ່ງ, ອັນແມ່ນຂອງຜູ້ທີໜຶ່ງເນາະ, ຜູ້ທີໜຶ່ງ ໄປຮອດຜູ້ສຸດທ້າຍເນາະ. ເຮົາມາເບິ່ງວິທີງ່າຍໆເນາະ, ເຮົາຢາກຮູ້ຄະແນນລວມຂອງຜູ້ທີໜຶ່ງໄດ້ເທົ່າໃດ. ຖ້າວ່າເຮົາຮູ້ຄະແນນລວມຂອງຜູ້ທີໜຶ່ງແລ້ວ, ຜູ້ທີສາມ ຜູ້ທີສີ່ ໄປຮອດຜູ້ສຸດທ້າຍ ເຮົາກໍສາມາດຮູ້ໝົດ. ບາດນີ້ວິທີທີ່ເຮົາໄປໄລ່ຄະແນນລວມຂອງຜູ້ທີໜຶ່ງ, ເຮົາຕ້ອງໄດ້ເອົາລາກເມົາໄປທາສີໃສ່ຜູ້ທຳອິດເນາະ, ລາກເມົາໃສ່ຜູ້ທຳອິດຕົວນີ້ເນາະ, ເຮົາຕ້ອງທາສີໃສ່ຫ້ອງທຳອິດໄປຮອດຫ້ອງສຸດທ້າຍເນາະ, ໄປຮອດວິຊາສຸດທ້າຍເນາະ, ວິຊາທຳອິດຮອດວິຊາສຸດທ້າຍ ຕາມທີ່ພວກນ້ອງເບິ່ງອາຈານລາກເມົາຕົວນີ້. ເວລານັ້ນພວກນ້ອງຕ້ອງໄດ້ໄປທີ່ໃສ່ຢູ່ເທິງຕົວນີ້ເນາະ, ເຂົາເອີ້ນວ່າຜົນບວກນະ, ອັນນີ້ເຮົາອ່ານພາສາອັງກິດວ່າ AutoSum AutoSum. ພວກນ້ອງຕ້ອງໄດ້ຕິດໃສ່ຜົນບວກຕົວນີ້ເນາະ, ຄະແນນຈະອອກມາແລ້ວ, ຄະແນນຈະອອກມາຢູ່ 59 ຕົວນີ້ເນາະ, ພວກນ້ອງເບິ່ງໃນ 59 ນີ້. ແຕ່ວ່າຄະແນນມັນນ້ອຍ, ພວກນ້ອງຢາກໃຫ້ມັນແຈ້ງເນາະ, ພວກນ້ອງຕ້ອງໄດ້ໄປຢູ່ຫ້ອງຕົວນີ້ເນາະ, ຖ້າທີ່ນັ້ນມັນແຈ້ງແລ້ວ, ແຈ້ງກວ່າເກົ່າແມ່ນບໍ່? ຖ້າເຮົາບໍ່ທາສີຢູ່ນີ້ ສະແດງວ່າບໍ່ແຈ້ງແມ່ນບໍ່? ທາສີໃສ່ມັນເດ້ ມັນຈະແຈ້ງຂຶ້ນ. ຖ້າພວກນ້ອງຢາກຍໍຂະໜາດກໍຕ້ອງໄປຢູ່ບ່ອນນີ້ມັນເດ້, ຍໍຂະໜາດເປັນ 14 ເປັນລະດັບ 19 ມັນໃຫຍ່ຂຶ້ນ ໃຫຍ່ຂຶ້ນ ໃຫຍ່ຂຶ້ນເນາະ. ຈັ່ງໃດວ່າອັນນີ້ມັນຍໍຂະໜາດ, ຂະໜາດຂອງມັນ 12 ເນາະ 12. ບາດນີ້ເຮົາຢາກຮູ້ ເຮົາຢາກໃຫ້ມັນໃຫຍ່ ເຮົາກໍຕ້ອງເອົາເປັນ 14 ເນາະ, ໃຫຍ່ກັບຕົວນີ້ເອົາເປັນ 14 ເນາະ 14. ບາດນີ້ເຮົາຢາກໃຫ້ຕົວໜັງສື ຫຼືວ່າຕົວເລກຕົວນີ້ມັນຢູ່ເຄິ່ງກາງນີ້ ເພື່ອຄວາມງາມ ເຮົາຕ້ອງໄດ້ໄປທີ່ໃສ່ຢູ່ນີ້ນະ. ອັນນີ້ແມ່ນການວາງຕົວໜັງສື, ອັນນີ້ມັນຢູ່ທາງຂ້າງຊ້າຍ, ອັນນີ້ມັນຢູ່ເຄິ່ງກາງ, ອັນນີ້ທາງຂ້າງຂວາເນາະ. ບາດນີ້ເຮົາຕ້ອງວາງໃສ່ເຄິ່ງກາງ, ຕົວເລກຈະຍັກມາຢູ່ບ່ອນທີ່ງາມເນາະ. ຢູ່ໃນນີ້ເຮົາຕ້ອງໄດ້ຕິດໃສ່ຢູ່ J ຢູ່ J ຂອງຮູບຕົວນີ້ເນາະ, ຕາຕະລາງໂຕນີ້ເນາະ ເຮົາຕິກໃສ່ເພື່ອໃຫ້ມັນອອກເປັນເຄື່ອງໝາຍບວກໂຕນີ້ ແລ້ວເຮົາຕ້ອງລາກລົງມາເນາະ ເຮົາຕ້ອງຕິກ ແລ້ວລາກລົງມາຮອບຜູ້ສຸດທ້າຍເນາະ ຮອບຜູ້ສຸດທ້າຍແລ້ວເຮົາກໍປ່ອຍເມົາສ໌ອອກ ຄະແນນຈະອອກມາແລ້ວເນາະ. ບໍ່ຈຳເປັນເຮົາຈະໄປໄລ່ຜູ້ທີສາມ ຜູ້ທີສີ່ເນາະ ເຮົາໄລ່ຜູ້ທີໜຶ່ງ ເຮົາກໍສາມາດຮູ້ຜູ້ທີສອງ ຜູ້ທີສາມແລ້ວເນາະ. ອັນນີ້ເຂົາຈຶ່ງເອີ້ນວ່າ ຄອມພິວເຕີນີ້ແມ່ນເຄື່ອງທັນສະໄໝແບບນີ້ເນາະ. ບາດນີ້ເວລານີ້ເຮົາຮູ້ຜູ້ທີໜຶ່ງແລ້ວ ຜູ້ສຸດທ້າຍເຮົາກໍສາມາດຮູ້ຄືກັນເນາະ. ອັນນີ້ເຮົາຄິດໄລ່ໄດ້ຄະແນນລວມແລ້ວ. ບາດນີ້ຕໍ່ໄປເຮົາຢາກຮູ້ຄະແນນສະເລ່ຍເນາະ ເຮົາຢາກຮູ້ຄະແນນສະເລ່ຍ ສິ່ງສຳຄັນພວກນ້ອງຕ້ອງໄດ້ຈື່ເນາະ. ຖ້າວ່າເຮົາຢາກຮູ້ຄະແນນສະເລ່ຍໂຕນີ້ນະ ພວກນ້ອງຕ້ອງໄດ້ຂຽນເຄື່ອງໝາຍເທົ່າກ່ອນເນາະ. ພວກນ້ອງຕ້ອງໄປຫ້ອງ ພວກເຮົາຕ້ອງໄປຫ້ອງອັນນ່າ ຄະແນນສະເລ່ຍ ແລ້ວຕ້ອງຂຽນເຄື່ອງໝາຍເທົ່າເນາະ ຕ້ອງຂຽນເຄື່ອງໝາຍເທົ່າ. ເວລານີ້ເຮົາຕ້ອງປ່ຽນເປັນພາສາອັງກິດ ເຮົາຈະພິມອອກມາໄດ້ເນາະ ເຮົາຕ້ອງປ່ຽນເປັນພາສາອັງກິດເນາະ. ເວລານີ້ເຮົາປ່ຽນໄດ້ພາສາແລ້ວ ເຮົາຕ້ອງຂຽນເຄື່ອງໝາຍເທົ່າເນາະ ເຄື່ອງໝາຍເທົ່າ. ຖ້າພວກເຮົາຂຽນເຄື່ອງໝາຍເທົ່າໄດ້ແລ້ວ ພວກເຮົາຕ້ອງໄດ້ໄປຕິດໃສ່ຫ້ອງຄະແນນລວມຂອງຜູ້ທີໜຶ່ງໂຕນີ້ເນາະ ອອກມາ ຢູ່ໃນນີ້ຈະອອກເປັນ J3 ເນາະ ອອກເປັນ J3 ຢູ່ໃນນີ້ອອກເປັນ J3 ແລ້ວ. ພວກນ້ອງຢາກຮູ້ວ່າເຮັດແນວໃດຕໍ່? ຢູ່ໃນນີ້ເຮົາຕ້ອງໄດ້ນັບວິຊາຂອງເຮົາໂຕນີ້ເນາະ. ວິທີຄິດໄລ່ຄະແນນສະເລ່ຍ ໝາຍຄວາມວ່າ ເຮົາເອົາແຕ່ລະວິຊາມາບວກກັນທັງໝົດ ແລ້ວກໍມາຫານເບິ່ງຈັກວິຊາ ແລ້ວເຮົາຈະໄດ້ຄະແນນສະເລ່ຍ. ເຮົາມານັບເບິ່ງ ອັນນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໝາຍຄວາມວ່າທັງໝົດນີ້ມີເກົ້າວິຊາ. ໝາຍຄວາມວ່າຢູ່ໃນຕາຕະລາງທີ່ພວກເຮົາສ້າງຢູ່ນັ້ນ ມີຈັກວິຊາຢູ່ໃນນີ້ ເຮົາກໍຕ້ອງມາຫານໃຫ້ຈັກວິຊາເນາະ. ຢູ່ໃນນີ້ເຮົາຕ້ອງມາຫານໃຫ້ຈັກວິຊາເນາະ. ເຮົາຈະມາຫານເບິ່ງເນາະ. ເຮົາມາຫານ ເຮົາມາຫານແມ່ນຂຽນທຸກທັດເນາະ ເຮົາມາຫານ. ອັນນີ້ໝາຍຄວາມວ່າມັນມີເກົ້າວິຊາ ເຮົາຕ້ອງໄດ້ເອົາມາຫານເກົ້າເນາະ. ເວລາທີ່ເຮົາຫານເກົ້າແລ້ວ ເຮົາຕ້ອງໄປ Enter ເນາະ Enter ໝາຍຄວາມວ່າຜູ້ທີ່ໃຊ້ຄອມພິວເຕີແລ້ວ ເຂົາເຈົ້າຈະເຂົ້າໃຈວ່າ Enter ແມ່ນໂຕໃດ. ເຮົາຕຶດ Enter ຄະແນນຈະອອກມາເນາະ ຄະແນນຈະອອກມາ ແຕ່ວ່າຈະມີ 6.5 ຫົກຈຸດ ໂຕນີ້ມັນຈະລະລາຍນະ ພວກນ້ອງຈະໃຫ້ໂຕນີ້ມັນມີແຕ່ຫົກຈຸດສອງຕົວເລກກໍພໍ. ສະນັ້ນເຮົາກໍຕ້ອງໄປຢູ່ເທິງໂຕນີ້ເນາະ ຢູ່ເທິງໂຕນີ້ແມ່ນການຫຍໍ້ຂະໜາດຂອງຕົວເລກເນາະ. ຖ້າເຮົາໄປເບື້ອງນີ້ຈະໄດ້ວ່າມັນຈະເປັນແນວໃດ? ມັນຈະເພີ່ມຂຶ້ນ ຖ້າໄປເບື້ອງນີ້ຈະຫຼຸດລົງເນາະ ໄປເບື້ອງນີ້ມັນຈະຫຼຸດລົງມາ. ເຮົາຕ້ອງຕຶກໃສ່ ດຽວນີ້ເຮົາໄປເບື້ອງນີ້ມັນຈະຫຼຸດລົງ ຫຼຸດລົງເນາະ ຫຼຸດລົງນີ້ ໝາຍຄວາມວ່າເຮົາຈະເອົາໂຕນີ້ມັນນ້ອຍ ເພາະເຮົາຕ້ອງເປີດໃຫ້ມັນໃຫຍ່ ມັນເພື່ອມາເຫັນເນາະ. ຈະໄດ້ວ່າຫຍໍ້ຂະໜາດຕື່ມເປັນ 14 ເນາະ ຈະໄດ້ວ່າໄດ້ 6.56 ມັນເດ້ ມາປະຢູ່ເຄິ່ງກາງຕື່ມ ເຮົາປະເຄິ່ງກາງເພື່ອຄວາມງາມເນາະ. ເວລານີ້ເຮົາໄດ້ຜູ້ທີໜຶ່ງແລ້ວ ຄະແນນສະເລ່ຍຂອງຜູ້ທີໜຶ່ງໄດ້ເທົ່າໃດ? ໄດ້ 6.56 ແລ້ວ. ເວລານີ້ເຮົາຢາກຮູ້ວ່າຜູ້ທີໜຶ່ງຮອດຜູ້ສຸດທ້າຍໄດ້ເທົ່າໃດ ເຮົາກໍຕ້ອງລາກເມົາສ໌ໂຕນີ້ລົງມາເນາະ ລາກໄປຮອດຜູ້ສຸດທ້າຍໂຕນີ້ເນາະ ຖ່າຍກັນອອກມາເລີຍ ມັນເດ້ ຫຼັງຈາກນີ້ເຮົາຮູ້ແລ້ວວ່າຄະແນນສະເລ່ຍຜູ້ທີໜຶ່ງຮອດຜູ້ສຸດທ້າຍອອກມາແລ້ວວ່າໄດ້ເທົ່າໃດ. ເວລານີ້ໄປຮອດຈັດທີ່ເນາະ ຈັດທີ່ ເຮົາຢາກຮູ້ວ່າຈັດທີ່ນີ້ໄດ້ເທົ່າໃດ. ທີ່ສຳຄັນເນາະ ຈັດທີ່ນີ້ ເຮົາຕ້ອງເຂົ້າໃຈເນາະ ເຮົາຕ້ອງໄດ້ໄປເບິ່ງຄືນເດີ ເບິ່ງຄືນວ່າເຮັດແນວໃດ. ມັນກໍຄືກັບເຮົາຄິດໄລ່ຄະແນນສະເລ່ຍ ເຮົາຕ້ອງຂຽນເຄື່ອງໝາຍເທົ່າກ່ອນເນາະ ເຮົາຕ້ອງຂຽນເຄື່ອງໝາຍເທົ່າກ່ອນ. ເຮົາຂຽນເຄື່ອງໝາຍເທົ່າແລ້ວເນາະ ເຮົາຂຽນເຄື່ອງໝາຍເທົ່າແລ້ວ ເຮົາຕ້ອງໄປຂຽນວ່າ len ເນາະ ເຮົາຕ້ອງໄປຂຽນວ່າ len ເນາະ. ຖ້າວ່າເຮົາຂຽນເຄື່ອງໝາຍເທົ່າແລ້ວ ເຮົາຕ້ອງໄປຂຽນຄຳວ່າ len ເນາະ ພວກນ້ອງຕ້ອງໄດ້ເບິ່ງອາຈານພິມເດີ ຈະແມ່ນຕົວ R ເນາະ ຕົວ R ແລ້ວກໍຈະແມ່ນຕົວ A ແລ້ວກໍຈະແມ່ນຕົວ N ແລ້ວກໍຈະແມ່ນຕົວ K ເນາະ ເພາະຄຳວ່າ len ເນາະ len ພວກນ້ອງໄດ້ເບິ່ງວ່າ len ເນາະ. ແລ້ວຕົວນີ້ ເວລານີ້ເຮົາຕ້ອງໄດ້ເປີດວົງເລັບເນາະ ເຮົາຕ້ອງໄດ້ເປີດວົງເລັບ ເປີດວົງເລັບເນາະ ເຮົາຕ້ອງເປີດວົງເລັບ. ເຮົາເປີດວົງເລັບແລ້ວ ເຮົາຕ້ອງໄປຕິດໃສ່ຫ້ອງຄະແນນສະເລ່ຍຕົວນີ້ເນາະ ຕ້ອງໄປຕິດໃສ່ຫ້ອງຄະແນນສະເລ່ຍຕົວນີ້ ມັນຈະອອກມາເນາະ. ຖ້າວ່າອອກມາແລ້ວ ອ ກໍມາໝາຍເຂດສາມແລ້ວ ເວລານີ້ເຮົາຕ້ອງໄດ້ຂຽນຄຳວ່າຈຸດເນາະ ຈຸດ ເຮົາຕ້ອງໃສ່ເຄື່ອງໝາຍຈຸດ. ເວລາເຮົາໃສ່ເຄື່ອງໝາຍຈຸດແລ້ວ ເຮົາຕ້ອງລາກເມົາສ໌ຕົວນີ້ລົງມາເນາະ ລົງມາໄປຮອດຜູ້ສຸດທ້າຍເນາະ ໄປຮອດຜູ້ສຸດທ້າຍແລ້ວ ເຮົາຕ້ອງໄດ້ອັດວົງເລັບເນາະ ອັດວົງເລັບ. ເວລາທີ່ເຮົາອັດວົງເລັບແລ້ວ ເຮົາຕ້ອງໄດ້ໄປເອັນເຕີເນາະ ເຮົາຕ້ອງໄປເອັນເຕີ. ໝາຍຄວາມວ່າຈະອອກມາເນາະ ຜູ້ທີໜຶ່ງນະ ຈະອອກມາແລ້ວເນາະ ຈະອອກມາຢູ່ນີ້. ຜູ້ທີໜຶ່ງຈະໄດ້ທີສາມເນາະ ຜູ້ທີໜຶ່ງໄດ້ທີສາມ. ໝາຍຄວາມວ່າຢູ່ລຸ່ມນີ້ເຮົາຢາກຮູ້ວ່າໄດ້ເທົ່າໃດ ກໍຕ້ອງໄດ້ລາກເມົາສ໌ລົງມາເບິ່ງ. ສະແດງວ່າຜູ້ທີນີ້ເນາະ ໄດ້ທີໜຶ່ງ ຜູ້ນີ້ໄດ້ຄະແນນຫຼາຍກວ່າ ຜູ້ນີ້ໄດ້ທີໜຶ່ງເນາະ. ເຮົາມາເບິ່ງທີໜຶ່ງ ຜູ້ນີ້ນີ້ອັນຈັດທີແລ້ວເນາະ. ທີສອງຈະມີສອງສາມຄົນເນາະ ທີສອງ ທີໜຶ່ງກໍມີສອງຄົນ ຜູ້ນີ້ກັບຜູ້ທີໜຶ່ງ ສອງ ສາມ ສີ່ ຫ້າ ຜູ້ທີຫ້າເນາະ ໄດ້ທີໜຶ່ງ. ອັນນີ້ນີ້ວິທີທີ່ເຮົາຈັດທີເນາະ ອາຈານຈະເວົ້າອີກເທື່ອໜຶ່ງເນາະ ວິທີເຮົາຈັດທີເນາະ ອາຈານລຶບຕົວນີ້ອອກເນາະ ແລະ ອາຈານຈະເວົ້າອີກເທື່ອໜຶ່ງວ່າວິທີເຮົາຈັດທີນີ້ເຮັດແນວໃດແທ້ເນາະ. ເອົາໄປເບິ່ງຄືນອີກວິທີໜຶ່ງເນາະ ອາຈານລຶບອອກກ່ອນ. ອາຈານລຶບຕົວນີ້ອອກແລ້ວເນາະ ອາຈານລຶບຕົວນີ້ອອກແລ້ວ ອາຈານໄປລອງອີກເທື່ອໜຶ່ງໃຫ້ພີ່ນ້ອງເບິ່ງອີກຄັ້ງໜຶ່ງນະ. ຕ້ອງຈື່ວ່າເຮົາຕ້ອງໄປຂຽນເຄື່ອງໝາຍເທົ່າເນາະ ຂຽນເຄື່ອງໝາຍເທົ່າແລ້ວເຮົາໄປຂຽນວ່າແລ່ນ ແລ່ນເຮົາຂຽນຕົວ R ຕົວ A ແລ້ວກໍແມ່ນຕົວ N ແລ້ວກໍແມ່ນຕົວ K ເນາະ ຕົວ K. ເວລາເຮົາພິມໄດ້ແລ້ວ ເຮົາຕ້ອງເປີດວົງເລັບເນາະ ເຮົາເປີດວົງເລັບ ເປີດວົງເລັບແລ້ວເຮົາຕ້ອງໄປຕິດໃສ່ຫ້ອງຄະແນນສະເລ່ຍຕົວນີ້ເນາະ ເຮົາຕິດໃສ່ຄະແນນສະເລ່ຍຕົວນີ້ອອກມາແລ້ວ ເຮົາຕ້ອງໄດ້ຂຽນຄຳວ່າຈຸດ ເຮົາຕ້ອງເອົາເຄື່ອງໝາຍຈຸດໄປໃສ່. ເວລາເຮົາເອົາເຄື່ອງໝາຍຈຸດໃສ່ແລ້ວ ເຮົາຕິດໃສ່ຫ້ອງຄະແນນສະເລ່ຍນີ້ແລ້ວ ເຮົາລາກລົງມາລຸ່ມເນາະ ເຮົາລາກລົງມາຜູ້ທີໜຶ່ງໄປຮອດຜູ້ສຸດທ້າຍເນາະ ໄດ້ແລ້ວ ເຮົາຕ້ອງໄດ້ຂຽນເຄື່ອງໝາຍອັດວົງເລັບ. ຖ້າວ່າເຮົາເປີດວົງເລັບ ເຮົາຕ້ອງອັດວົງເລັບ. ເວລາທີ່ເຮົາອັດວົງເລັບໄດ້ແລ້ວ ເຮົາຕ້ອງເອັນເຕີເນາະ ເອັນເຕີ ຄະແນນຈະອອກມາ ອອກມາຢູ່ ພີ່ນ້ອງເບິ່ງ ໄດ້ຕາມຕົວນີ້ເນາະ ຕາມຕົວນີ້ແບບມັນບໍ່ແຈ້ງ ອາຈານໄປທາສີມັນແຈ້ງ ເພີ່ມຂະໜາດມັນໃຫຍ່ຂຶ້ນເນາະ ໃຫຍ່ຂຶ້ນ ມາວາງເຄິ່ງກາງຕົວນີ້ເນາະ ວາງເຄິ່ງກາງຕົວນີ້. ອັນນີ້ໄດ້ແລ້ວ ຜູ້ທີໜຶ່ງໄດ້ທີສາມ. ບາດນີ້ເຮົາຢາກຮູ້ວ່າຜູ້ຕໍ່ໄປໄດ້ເທົ່າໃດ ເພາະເຮົາກໍຕ້ອງຕິດໃສ່ເຈຕົວນີ້ ເພາະເຮົາກໍຕ້ອງລາກເມົາສ໌ຕົວນີ້ລົງມາເນາະ ຮອດຜູ້ສຸດທ້າຍນີ້ ພວກເຮົາຈະຮູ້ວ່າແນ່ ອອກມາແລ້ວ ບໍ່ຈຳເປັນເຮົາຈະໄປໄລ່ວ່າ ໂອ້ ຜູ້ນີ້ໄດ້ທີໜຶ່ງ ຜູ້ນີ້ໄດ້ທີສອງເນາະ ເຮົາໄປຄິດໄລ່ຢູ່ ຈັດຄິດໄລ່ມັນຍາກ. ແຕ່ກີ້ນີ້ເຮົາບໍ່ມີຄອມພິວເຕີເນາະ ເຮົາຈະໃຊ້ແຕ່ຈັດຄິດໄລ່ໃຊ້ສະໝອງ ເຈັບຫົວສຸດເນາະ. ຜູ້ທີ່ເປັນອາຈານປະຈຳຫ້ອງນີ້ ມາຄິດໄລ່ຄະແນນສະເລ່ຍນີ້ ໃຊ້ແຕ່ສະໝອງກັບໃຊ້ແຕ່ຈັດຄິດໄລ່ຍາກສົມຄວນ. ແຕ່ວ່າປັດຈຸບັນນີ້ມີຄອມພິວເຕີໃຫ້ຄິດໄລ່ຈັດທີມັນສະດວກສະບາຍແລ້ວ. ບາດນີ້ເຮົາໄປຄິດໄລ່ວ່າຜູ້ທີ່ຕົກນີ້ມີຈັກວິຊາ ຕົວຢ່າງວ່າຜູ້ທີໜຶ່ງນີ້ຕົກຈັກວິຊາ ຜູ້ທີສອງຕົກຈັກວິຊາເນາະ ເຮົາໄປໄລ່ເບິ່ງວ່າເປັນແນວໃດເນາະ. ບາດນີ້ເຮົາຕ້ອງໄດ້ ອັນນີ້ບໍ່ມີຕາຕະລາງ ອາຈານເພີ່ມຕາຕະລາງກ່ອນເນາະ ເພີ່ມ ເຮົາຕ້ອງທາສີໃສ່ຕົວນີ້ເນາະ ເຮົາທາສີໃສ່ ແລ້ວເຮົາໄປຢູ່ນີ້ ແລ້ວເຮົາໄປບ່ອນວ່າ all border ນະ all border ແມ່ນເຮົາໃສ່ຕາຕະລາງ ຢູ່ໃນນີ້ກໍຄືກັນເນາະ. ອັນນີ້ນີ້ເຮົາຢາກຮູ້ວ່າຜູ້ທີໜຶ່ງນີ້ຕົກຈັກວິຊາຫຼືບໍ່ຕົກ ຜູ້ທີສອງຕົກຈັກວິຊາ ໝາຍຄວາມວ່າຢູ່ໃນຊັ້ນມັດທະຍົມນັ້ນ ຜູ້ທີ່ໄດ້ C ແລ້ວ ໄດ້ C ລົງມາ ໝາຍຄວາມວ່າຕົກແລ້ວແມ່ນບໍ່? ບາດນີ້ຢູ່ໃນນີ້ກໍຄືກັນເນາະ ເຮົາຕ້ອງໄດ້ຂຽນເຄື່ອງໝາຍເທົ່າເນາະ ຂຽນເຄື່ອງໝາຍເທົ່າ. ຖ້າເຮົາຂຽນເຄື່ອງໝາຍເທົ່າແລ້ວ ເຮົາຕ້ອງໄປພິມຄຳວ່າ count ນະ count if ນະ count if ເຮົາຕ້ອງຂຽນວ່າຕົວ C ແລະຕົວ O ຕົວ O ແລ້ວກໍຕົວ U ຕົວ U ແລ້ວກໍຕົວ N ເນາະ ຕົວ N ແລ້ວກໍຕົວ T ເນາະ ຕົວ T ແລ້ວກໍມີຄຳວ່າ if ເນາະ ມີຄຳວ່າ if ເນາະ if ແລ້ວກໍເປັນຕົວ I ແລ້ວກໍຕົວ F ເນາະ. ພໍ່ນ້ອງພິມຄຳວ່າຕົວນີ້ແລ້ວເນາະ ພິມຄຳວ່າຕົວນີ້ແລ້ວ ສະແດງວ່າພໍ່ນ້ອງຕ້ອງໄດ້ເປີດວົງເລັບເນາະ ຕ້ອງໄດ້ເປີດວົງເລັບ. ຖ້າເຮົາເປີດວົງເລັບແລ້ວ ເຮົາຕ້ອງໄປໃຊ້ຄຳວ່າ ເຮົາເບິ່ງດີໆເດີ ວິທີເຮົາໄປເບິ່ງວ່າມັນຕົກຈັກວິທີເນາະ. ຢູ່ໃນນີ້ເຮົາກໍຄືກັນທີ່ອາຈານເວົ້າແລ້ວ ເຮົາຕ້ອງໄດ້ໃສ່ເຄື່ອງໝາຍເທົ່າເນາະ ເຮົາໃສ່ເຄື່ອງໝາຍເທົ່າແລ້ວເນາະ ຖ້າເຮົາໃສ່ເຄື່ອງໝາຍເທົ່າແລ້ວ ເຮົາຕ້ອງໄປພິມຄຳວ່າ ເຄົ້າ ຄືອາຈານວ່າເນາະ ເຮົາຕ້ອງໄປພິມຄຳວ່າ ເຄົ້າ ເຄົ້າ if ເນາະ ເຄົ້າ if ແລ້ວຕົວ O ຕົວ U ຕົວ N ຕົວ T ແລ້ວກໍຕົວ I ເນາະ ຕົວ I ແລ້ວກໍຕົວ F ເນາະ ຕົວ F ເນາະ ຄືອາຈານວ່າເມື່ອກີ້ແລ້ວເນາະ ອາຈານພິມໄປແລ້ວ ແຕ່ວ່າອາຈານລຶບອອກແລ້ວ ອາຈານກັບມາພິມໃໝ່ເນາະ. ບາດນີ້ເຮົາເປີດວົງເລັບເນາະ ເຮົາເປີດວົງເລັບ ເປີດວົງເລັບແລ້ວເຮົາຕ້ອງໄປຕິດໃສ່ບ່ອນທີ່ຈັດທີ່ຕົວນີ້ເນາະ ເຮົາຕິດໃສ່ບ່ອນທີ່ຈັດທີ່ຕົວນີ້ອອກມາເນາະ ອອກມາຢູ່ນີ້ເຮົາຕ້ອງໄດ້ຈຸດເນາະ ຈຸດ ຖ້າວ່າເຮົາຈຸດແລ້ວ ເຮົາຕ້ອງໄດ້ເປີດວົງຢືນເນາະ. ສຳລັບຜູ້ທີ່ຮຽນພາສາລາວຈະເປີດວົງຢືນ ຈະຮູ້ວ່າວົງຢືນນີ້ເປັນແນວໃດເນາະ ເປີດວົງຢືນ ເຮົາເປີດວົງຢືນແລ້ວ ບາດນີ້ເຮົາຈະໄປໃສ່ເຄື່ອງໝາຍວ່ານ້ອຍກວ່າເນາະ ນ້ອຍກວ່າ ນ້ອຍກວ່າ ບາດນີ້ນ້ອຍກວ່າຫ້າ ໝາຍຄວາມວ່າເຮົາຢາກຮູ້ວ່າຜູ້ທີ່ຕົກມັນມີຈັກຄົນ ເຮົາຕ້ອງຂຽນວ່ານ້ອຍກວ່າຫ້າ ມາເດ້ ແລ້ວກໍເຮົາຕ້ອງອັດວົງຢືນເນາະ ອັດວົງຢືນ ແລ້ວກໍເຮົາຕ້ອງອັດວົງເລັບເນາະ. ຖ້າວ່າເຮົາອັດວົງຢືນແລ້ວຕ້ອງອັດວົງເລັບ ເວລານີ້ເຮົາຕ້ອງ enter ນະ enter ຈະອອກມາແລ້ວເນາະ ອອກມາແລ້ວຢູ່ໃນນີ້ນະ ແຕ່ວ່າຕົວເລກນ້ອຍ ອາຈານຈະເພີ່ມຕົວເລກມັນໃຫຍ່ໃຫ້ພວກນ້ອງເຫັນເນາະ. ເຮົາເບິ່ງຄືນ ເປີດຕົວເລກໃຫຍ່ໄວ້ຂ້າງກາງເນາະ ໝາຍຄວາມວ່າ ໝູ່ທີໜຶ່ງນີ້ຕົກໜຶ່ງວິຊາເນາະ ຕົກໜຶ່ງວິຊາ ອອກໄປເລກໜຶ່ງແລ້ວ ເຮົາມາເບິ່ງຄືນ ແມ່ນແທ້ບໍ່ ມັນຕົກໜຶ່ງວິຊາແທ້ບໍ່ ມາເບິ່ງ ອັນນີ້ຢູ່ທຳອິດນີ້ໄດ້ມາສີ່ ແມ່ນແທ້ ໄດ້ມາສີ່ ໝາຍຄວາມວ່າຕົກໜຶ່ງວິຊາແມ່ນບໍ່? ວິຊາຄະນິດສາດໄດ້ສີ່ ຕົກໜຶ່ງວິຊາ. ບັດຕໍ່ໄປດູມັນຈັກຄົນ ບັດນີ້ເຮົາຕ້ອງລາກເມົາຕົວນີ້ລົງມາເນາະ ລາກເມົາຕົວນີ້ລົງມາເບິ່ງ ລອງຮອດຜູ້ສຸດທ້າຍ ໝາຍຄວາມວ່າຕົກໜຶ່ງວິຊາມີຫຼາຍຄົນສຸດເນາະ ມີແຕ່ສອງຄົນບໍ່ຕົກແມ່ນຕິ. ຜູ້ນີ້ກະ ຜູ້ທີ່ໄດ້ອັນດັບທີຫ້າກັບຜູ້ທີ່ໄດ້ອັນດັບທີເຈັດເນາະ ບໍ່ຕົກຈັກວິຊາ ແຕ່ວ່າໄດ້ອັນດັບນ້ອຍເນາະ. ຜູ້ນີ້ ຜູ້ໄດ້ທີໜຶ່ງນີ້ເນາະ ກໍຕົກໜຶ່ງວິຊາເນາະ ເຂົາວ່າແມ່ນຕົກໜຶ່ງວິຊາເນາະ. ເຮົາມາເບິ່ງຄືນເນາະ ອັນນີ້ແມ່ນວິທີທີ່ເຮົາຄິດໄລ່ວ່າຜູ້ໜຶ່ງຕົກຈັກວິຊາ ເຮົາຕ້ອງມາຄິດໄລ່ເນາະ. ອັນນີ້ເຮົາມາສັງເກດເບິ່ງເນາະ ວິທີການຄິດໄລ່ທີໜຶ່ງເນາະ. ຮູ້ແລ້ວເຮົາມາເບິ່ງນີ້ ໄດ້ມາສີ່ ຕົກໜຶ່ງວິຊາເດ້ ໄດ້ມາສີ່. ອັນນີ້ແມ່ນເຮົາມາເບິ່ງຜູ້ທີສາມເບິ່ງ ຕົກຈັກວິຊາ ມາເບິ່ງ ຕົກ ອັນນີ້ໄດ້ມາສີ່ຄືກັນເນາະ ໄດ້ມາສີ່. ໝາຍຄວາມວ່າການຄິດໄລ່ຄະແນນລວມ ຄະແນນສະເລ່ຍ ຈັດທີ່ ຜູ້ໜຶ່ງຕົກຈັກວິຊານີ້ ອາຈານຈະມາສອນຮອບພຽງແຕ່ເທົ່ານີ້ເນາະ. ທ້າຍນີ້ຂໍອວຍພອນໄປໃຫ້ຜູ້ທີ່ເບິ່ງວິດີໂອນີ້ເນາະ ຈົ່ງມີແຕ່ສຸຂະພາບເຂັ້ມແຮງ ແລ້ວກໍເຂັ້ມແຂງທຸກດ້ານວຽກງານເນາະ. ເຮັດຫຍັງກໍຕ້ອງໄດ້ຫຍັງເນາະ ທຳຫຍັງກໍຕ້ອງປະສົບຜົນສຳເລັດເນາະ. ເອົາ ຂໍຂອບໃຈ.